ສະບາຍດີຈ້າພີ່ນ້ອງຈ້າ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຫຼັງຈາກທີ່ແບບຝົນເຊົາເນາະ ຕອນນີ້ກໍບ່າຍ 2 ກວ່າໆແລ້ວ ດາວກະມີລູກຄ້າໂທມາບອກວ່າຝົນເຊົາແລ້ວ ມາເອົາເຂົ້າແດ່ເດີ ກໍເລີຍຂຶ້ນໄປເອົາເຂົ້າມາສີພີ່ນ້ອງ ເຂົ້າສອງສອບ. ອາການກະຍັງສະລຶມສະລືຢູ່ ນອນເນາະ ສັງເກດເບິ່ງໜ້າດາວ ຂ້າງນີ້ຈະແກ້ມຈະໄຂ່ ນີ້ຕ່າງເລີຍ ໂຕນີ້ສີແບບໂວກ ຂ້າງນີ້ແກ້ມໄຂ່ພີ່ນ້ອງ. ດາວເຈັບແຂ້ວ ເຈັບຟັນອີ່ຫຍັງ ເຂົາເອີ້ນວ່າຟັນຫຍັງ ບ້ານເຮົາເອີ້ນແບບແຂ້ວຊາວຫັ້ນນະ ແຂ້ວທີ່ມັນປົ່ງນຳຫຼັງຫັ້ນ ທີ່ປົ່ງຢູ່ໃນໆ ຢູ່ຂ້າງໃນສຸດເລີຍນະພີ່ນ້ອງ ແລ້ວເຫືອກມັນຊິບວມ. ສັງເກດເບິ່ງໜ້າ ແກ້ມກໍຊິໄຂ່ຂ້າງໜຶ່ງ ກະຈົນຖືຄີງໄຂ້ ພິດມັນນະ ແບບວ່າເຈັບແຮງພີ່ນ້ອງ. ຄືນແລກນະນອນບໍ່ຫຼັບ ຈົນລຸກມາກິນຢາແກ້ປວດ ແລ້ວມື້ຄືນນີ້ບັດໄຂ້ ກໍເປັນບໍ່ຊື່ນບໍ່ບານປານໃດ ແກ້ມໄຂ່ຂ້າງໜຶ່ງ. ເຂົ້າສອງສອບ ສີບໍ່ເຫິງກະແລ້ວດອກ. ຝົນກະຫ່ວຍແລ້ວ ແຕ່ວ່າຍັງແບບປ່ອຍໆຢູ່ໜ້ອຍໜຶ່ງພີ່ນ້ອງ. ເຮົາກໍຊິມາສີເຂົ້າ ຮຳເຮົາກໍເບິດ ບໍ່ເຫຼືອເລີຍ ມີເຂົ້າປາຍເຕັມຢູ່. ດຽວຊິເທເຂົ້າປາຍ ປາຍ ອນນີ້ເຮົາກໍສີເຂົ້າແລ້ວແລ້ວພີ່ນ້ອງ ສີເຂົ້າແລ້ວແລ້ວ ກໍຊິລົງໄປເກັບໝາກນາວ. ເຂົ້າກໍກຳລັງອອກຮວງ. ທາງນັ້ນສຽງຂຽດຮ້ອງ. ຫາເກັບໝາກນາວກ່ອນ ມື້ອື່ນຄັນຝົນບໍ່ຕົກກໍໄປຕະຫຼາດບ້ານທ່າດ່ານ ຝົນຕົກກໍຊິໄດ້ແຂ່ງໄປບໍ່ຈັກ. ນ້ຳເຕັມໄຮ່ນາ. ໄຮ່ນີ້ຈະເປັນເຂົ້າເຈົ້າ. ສຽງຂຽດຮ້ອງແຊວໆ. ພໍ່ໃຫຍ່ທອນອອກມາລ້ຽງງົວ. ເຮົາກໍຊິໄປຫາເລາະເກັບໝາກນາວຢູ່ໃນສວນ. ໂອ້ ພໍ່ໃຫຍ່ທອນຂັງໄຮ່ນາໄວ້ແລ້ວ ກັນໄກ່ພີ່ນ້ອງ. ພໍ່ໃຫຍ່ທອນເຮັດຮົ້ວ ເພິ່ນເຮັດຜູ້ດຽວເພິ່ນໄດ໋ນີ້. ພໍ່ໃຫຍ່ທອນລຸຍເອງເລີຍ ເຮັດຮົ້ວກັນໄກ່ ເພາະວ່າເຂົ້າເລີ່ມອອກຮວງແລ້ວ. ອາດ ນ້ຳຖ້ວມສວນພີ່ນ້ອງ ເຕັມເລີຍ. ສວນຢາງ ສວນໝາກນາວ ສວນປະສົມ. ອາດ ດາວກໍຊິໄດ້ລຸຍນ້ຳເກັບໝາກນາວເດ້ນີ້. ດຽວຊິໄປຫາເກັບໝາກນາວນ້ອຍແຖວທາງໃນສາກ່ອນ. ເຂົ້າກຳລັງອອກຮວງ. ຕອນນີ້ເຮົາເກັບໝາກນາວແລ້ວແລ້ວພີ່ນ້ອງ. ຊິເກັບໃສ່ກະຖັງ. ລ້າງນ້ຳເລີຍ. ອາດ ທ້ອງຟ້າກໍແບບຍັງຄຶ້ມຢູ່ພີ່ນ້ອງເອີຍ. ເຮົາກໍຊິເມືອແລ້ວລະຈ້າ ໄປຫາສົ່ງເຂົ້າ ແລ້ວກໍເຂົ້າບ້ານເຂົ້າເຮືອນ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນພີ່ນ້ອງຈ້າ. ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີຈ້າ.